ຫຼືວ່າ ສອງຄົນນີ້. ມີສະເພາະສອງຄົນນີ້. ອໍ ໄດ້ເນາະ ໄດ້ໃຈດີແລ້ວກະຄຸມກຳເນີດບໍ່ ຫຼືວ່າບໍ່ໄດ້ຄຸມ? ນີ້ກະເອົາພໍ່ເຂົາໃຈດີນີ້ກະຢ່າກັນໄດ້ປີໜຶ່ງ ກັບເອົາຜົວເຂົາ ກັບມາເອົາຄົນເກົ່າ. ຕ່າງພໍ່ ສອງຄົນ. ອໍ ແຕ່ຄຸນແມ່. ອໍ ໂດຍ ໂດຍ ໂດຍ. ເຮົາປະກັນຕັ້ງແຕ່ໃຈດີນ້ອຍໆ ແລ້ວກໍກັບຄືນອາຍຸ 12 ປີ ຕອນນີ້ຊິ. ດຽວ ເວົ້າໃຫ້ເຂົ້າໃຈໜ້ອຍໜຶ່ງດຽວ ເອື້ອຍເນາະ ເອົາກັບພໍ່ໃຈດີນີ້ ໂອ້ຍ ດຽວ ບໍ່ເປັນຫຍັງ ບໍ່ ເອື້ອຍເອົາກັບພໍ່ໃຈດີແລ້ວ ບັດນີ້ເລີກກັນເນາະ. ອັນນະ ເລີກກັນໄປແລ້ວນະ ເລີກກັນໄດ້ 10 ປາຍປີເນາະ. ໄອ້ຕະກຸດເນາະ ແລ້ວກັບມາເອົາພໍ່ໃຈດີຄືເກົ່າ. ອໍ ກັບພໍ່ຄົນ ພໍ່ດຽວກັນນະວ່າລະ. ພໍ່ຕາ ຫຼານມັນນະ ຜູ້ນີ້ພໍ່ລາວຢູ່ພຸ້ນ ຜູ້ນີ້ລະພໍ່ລາວຢູ່. ໂອ້ ມັນຕາມໄປເຍືອນນະ. ອໍ ຄືເຈົ້າເລີກກັບພໍ່ຄົນນີ້ແລ້ວ. ພໍ່ຄົນນີ້ແລ້ວກໍເລີກແລ້ວກໍ ລາວຄົບກັບ ແລ້ວກໍຄົບກັບພໍ່ຄົນ ອັນນີ້ ໄດ້ ແລ້ວເລີກກັບພໍ່ຄົນນີ້ ພວກເຂົາອັນນັ້ນ ຢູ່ກັບເຂົາ 3 ເດືອນ. ອໍ ພໍ່ເຂົານີ້ກັບຄືນ ພໍ່ເຂົານີ້ກັບຫາເມຍເຂົາ. ບໍ່ ກັບນີ້ ພໍ່ເຂົາໃຈດີ ແປວ່າພໍ່ໃຈດີແຫຼະ ຢາກກັບຄືນດີກັບແມ່. ອໍ ພວກເຂົານີ້ ໂດຍ ໂດຍ ແລ້ວບັດທີນີ້ນະ ຄືອັນນີ້ນະ ເອື້ອຍນະ ໄດ້ຜົວໃໝ່ແລ້ວ ເລີກກັນກັບຜົວໃໝ່ນະ. ໂດຍ. ແລ້ວກັບມາເອົາກັບພໍ່ໃຈດີຄືເກົ່າຊຸມື້ນີ້. ອໍ ໂອ້ ງົງໆ ພີ່ນ້ອງເອີຍ ຄືລາວເລີກກັນໄປແລ້ວຕອນນັ້ນນະເນາະ. ເລີກກັນໄປຮຽບຮ້ອຍແລ້ວ ບັດນີ້ໃຈດີໃຫຍ່ແລ້ວ ແລະເອື້ອຍກໍໄປພໍ້ພໍ່ຜູ້ນີ້. ໃຈດີລ້ຽງຜູ້ດຽວ. ໂອ້ ເອື້ອຍລ້ຽງຜູ້ດຽວເລີຍ. ໂດຍ. ແຕ່ກີ້ຫັ້ນໃດ. ໂດຍ. ຫາແຕ່ກັບມາຄົບກັນ. ກຳລັງເຮັດຫຍັງຢູ່ເດ້ເນາະ ນ້ອງໃຈດີ ແລະກະທັງອັນນ້ອງອັນວ່າ ຕຽງ ໂອ້ ໄດ້ອັນວ່ານັດໝາຍກັນໄວ້ພີ່ນ້ອງເອີຍ ລຸງຊື້ຄົກມາແລ້ວກັບມີກະທຽມ ໝາກນາວ ແລ້ວກະມະເຂືອເທດ ວ່າຊິມາໃຫ້ທາງສາມສາວຕຳໝາກຫຸ່ງໃຫ້ກິນນີ້. ໄດ້ຢູ່ບໍ່ໝາກຫຸ່ງນະ ມີຢູ່ບໍ່? ເບິດແລ້ວ ໂອ້ຍ ເບິດໄວແຮງ. ບໍ່ ອັນວ່າຢູ່ເຮືອນລຸງຫັ້ນໝາກໃຫຍ່ໜຶ່ງ ແຕ່ວ່າມັນຂຶ້ນບໍ່ໄດ້ ມັນສູງເດ້ເຮີ້ຍ. ໃຊ່ ລຸງວ່າຊິຕ່ອຍ ວ່າຊິຕ່ອຍເອົາ ມັນບໍ່ມີໄມ້ເຮີ້ຍ ສູງກໍໄດ້ເວີຍ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຕຳມື້ນີ້ກໍໄດ້ ມື້ອື່ນຈັ່ງຕຳກໍໄດ້ ມື້ນີ້ມັນຄ່ຳ. ກໍໄດ້ ເອົາໝາກຫຸ່ງຕົວນີ້ກໍໄດ້. ເອີ ມັນຄ່ຳແລ້ວນ້ອງ. ຢ້ານວ່າຈັກໜ້ອຍຜູ້ບ່າວຜູ້ແພວຊິໂຕມາ ອັນວ່າມອບດອກມົງດອກໄມ້ໃຫ້ ຊິຍາກອີກແຫຼະ. ເອົາ ສະບາຍດີເດີນາງເດີ. ໂດຍ ເອົາ ຄົກ. ຂອບໃຈ ຂອບໃຈ. ໂດຍ ກຳລັງໜຶ້ງເຂົ້າ. ໂດຍ ໜຶ້ງເຂົ້າແລງບໍ່? ໄດ້ຢູ່ລະ. ໃຜເອົາເຂົ້າມາໃຫ້ນີ້? ບ່າວບຸນ. ບ່າວບຸນບ້ານປ່າ ຫຼືບ່າວບຸນສາລະວັນ? ສາລະວັນ. ເອີ ລາວເມືອແລ້ວ. ເພິ່ນພາກັນເມືອເບິດແລ້ວມື້ນີ້ນະ ມີແຕ່ ເຫຼືອແຕ່ລຸງຜູ້ດຽວແຫຼະຢູ່ເຮືອນນະ. ລຸງບໍ່ໄດ້ເມືອພີ່ນ້ອງເອີຍເນາະ ເພາະວ່າເມຍໄລ່ໜີຈາກບ້ານແລ້ວ. ເມຍໄລ່ໜີເປັນຫຍັງ? ຮະ? ເວົ້າຫຍອກກັນຊື່ນີ້ແຫຼະ. ເອີ ແຍກກັນຢູ່ ແຍກກັນຢູ່. ໂດຍ ອັນນີ້ໄມ້ນີ້ລະ ອັນນີ້ໄມ້ນີ້ ເອົາໄມ້ໃຫ້ ໄປນີ້ ໃສ່ໃນເດີ. ໄປໃສມານ້ອຍມື້ນີ້? ອີຫຼ້າໄປໃສມາ? ໄປສວນ. ເກັບມັນ. ເອີ ໄປເຮັດຫຍັງສວນມັນນະ? ເກັບມັນ. ໄປເກັບມັນ. ເອົາໄປຂາຍ. ເພິ່ນໄປ ເພິ່ນໄຖ ເພິ່ນໄປໄຖໃໝ່. ໂດຍ. ເອົາມັນທີ່ມັນ ອັນເຮົາກົ້ນນະ ມັນບໍ່ເຫັນນະບໍ? ໂດຍ. ແລ້ວບັດນີ້ເພິ່ນໄຖແລ້ວມັນເຫັນ. ໂດຍ. ແລ້ວຕ້ອງໄປເກັບຫຼາຍໆບໍ່ນາງ? ໂອ້ຍ. ແຕ່ງຢູ່ແຕ່ງກິນນີ້ຢູ່ນີ້ເລີຍບໍ່ນີ້ນະ? ເອີ ເຮັດຢູ່ນີ້ເລີຍ. ອໍ ໂດຍ ໂດຍ ເວົ້າງ່າຍໆກໍຄືໝ່ອງຂ້າງລ່າງນີ້ໝ່ອງເຮັດກິນພີ່ນ້ອງເອີຍ. ແຕ່ວ່າເຂົ້າໄຮ່ຫຼືເຂົ້າຫຍັງນາງ? ມາລະ. ເຂົ້າໄຮ່ ເຂົ້າໄຮ່ບໍ່? ບໍ່ແມ່ນເຂົ້າຊື້ເນາະ. ເຂົ້າໄຮ່ ເຂົ້າໄຮ່ເນາະ. ຄັນເຂົ້າຊື້ມັນຊິມີນ້ອຍກວ່ານີ້. ໂດຍ. ພາກັນໄປໃສມາ? ໄປເກັບມັນເບິດທຸກຄົນເລີຍບໍ່? ໂດຍ. ສາມສາວເລີຍນະ. ເມືອຕັ້ງແຕ່ ໂດຍ ໂດຍ. ພໍດີວ່າບ່າວບຸນແບບມາເອົາ. ຮະ? ບ່າວບຸນມາຫາ ບ່າວບຸນໄປເຊ. ບ່າວບຸນສາລະວັນນະ? ໂດຍ. ໄປສວນອີກມື້ນີ້ນະ? ໂດຍ. ອໍ ລາວເອົາໄປລົດລາວເລີຍ. ໂດຍ ໂດຍ. ໝາຍຄວາມວ່າມື້ອື່ນນີ້ວັນອາທິດ ມື້ອື່ນໄປໂຮງຮຽນເນາະ? ໂດຍ. ອໍ ເອົາ ມື້ນີ້ວັນວາເລັນທາຍ ຢາກຖາມແດ່ ກ່ຽວກັບຄວາມຮັກຄວາມແພງ ໄດ້ດອກໄມ້ນຳໃຜຈັກຄົນແລ້ວບໍ່ມື້ນີ້? ບໍ່ມີ. ໃຈດີ ເອົາດອກຫຍ້າມາລູກ ລຸງຊິມອບໃຫ້ຄົນລະດອກ ລະດອກ. ໄປບໍ່ໄດ້. ເອົາເນາະ ຢ່າງໜ້ອຍໆກໍຍັງໄດ້ເດ້ເວີຍ. ຄືກັນແທ້ວ່າ ລຸງກໍບໍ່ໄດ້ຈັກດອກເດ້ພີ່ນ້ອງເອີຍ ປີນີ້ ເພາະວ່າບໍ່ໄດ້ເມືອບ້ານ. ໂດຍ ທາງບ່າວບຸນບ້ານປ່າເພິ່ນກໍເມືອແລ້ວ ເພິ່ນແວະເອົາເຄື່ອງເສື້ອຜ້າຢູ່ເຮືອນນະມື້ກີ້ນີ້. ເພິ່ນເມືອບ້ານແລ້ວພີ່ນ້ອງເອີຍ ມີແຕ່ວ່າລຸງນັ້ນແຫຼະ ກັບບ່າວໄລ ກັບນ້ອງນິວ ບໍ່ໄດ້ເມືອ. ຟືນນີ້ໄປຫາຢູ່ໃສລະແຕ່ເກົ່າ? ໄປຫາຢູ່ສວນ. ຢູ່ສວນ? ໂດຍ. ສວນທີ່ອີ່ຫຼ້າໄປເກັບມັນນີ້ບໍ? ໂດຍ. ລຸງຄິດອອກແລ້ວ ຄັນຊິໄດ້ດອກໄມ້ກໍນຳໄດ້ຢູ່ນຳນ້ອງນິວຫັ້ນແຫຼະ. ນ້ອງນິວເປັນຜູ້ບ່າວ ຂໍດອກໄມ້ນຳນ້ອງນິວເດີ. ໄອ້ນິວ ດອກລູກດາບຢູ່ໃສ ວ່າຈັ່ງຊີ້ເດີ. ນີ້ແຫຼະ ນີ້ແຫຼະ. ໄອ້ນິວ ດອກກຸຫຼາບຢູ່ໃສ ວ່າຈັ່ງຊີ້ເດີ. ແຕ່ວ່າເພິ່ນຊື້ມາຝາກບໍ່ຈັກຫັ້ນນະ. ເອົ້າ ຊື້ຝາກມາລ້ຽງເອີຍ ຊື້ຝາກເອົານະ. ນ້ອງນິວເພິ່ນມາແຕ່ແຈກເຄື່ອງພີ່ນ້ອງເອີຍ ເພິ່ນນັ້ນວ່າ ໄປກັບບ່າວໄລກັບນ້ອງຫົວ ໄປແຈກເຄື່ອງ. ກິນເຂົ້າຢູ່. ຮະ? ກິນເຂົ້າຢູ່ລົດ. ໄປຊື້ແນວກິນ ຊື້ແນວກິນມາ ຊິມາໄປເຮັດກິນຢູ່ເຮືອນລຸງຫັ້ນແຫຼະ. ແລ້ວບາດນີ້ລຸງບໍ່ຢູ່ ເພິ່ນກໍເລີຍມາຕາມພີ້. ເພິ່ນແວ່ຢູ່ເຮືອນແລ້ວ ມື້ກີ້ນີ້ລັອກເຮືອນໄວ້ແລ້ວ ເພິ່ນເຂົ້າບໍ່ໄດ້. ປ້າ ໃຈດີ ເຮືອນໂຕມັນຫັກເບິດເລີຍເດ້ນາງເອີຍ ທາງລ່າງນະ. ໂຕເບິ່ງຄັກໆແມ່ນາງ ເບິ່ງແດ່ຫັ້ນນະ. ຢາກໄດ້ຟືນກໍບໍ່ຕ້ອງໄປຫາຢູ່ໄຮ່ແລ້ວບັດນີ້ນະ. ໝຸ່ນເຂົ້າຕາລ່າງນີ້ກໍດຶງເອົາ ດຶງເອົາແລ້ວບັດນີ້ນະ. ຈັກປີແລ້ວກໍເອື້ອຍເຮັດໄດ້ 10 ກວ່າປາຍປີລະ. ໃຈດີຍັງ 2 ເດືອນ. ຕັ້ງແຕ່ໃຈດີ 2 ເດືອນ. ອໍ ພໍ່ນ້ອງໃຈດີເປັນຄົນບ້ານໃດ? ບ້ານເມືອງແສນ ບ້ານເມືອງແສນ. ບ້ານຫ້ວຍຮອກ ທາງເຂົ້າບ້ານເມືອງແສນເນາະ. ຂຶ້ນໄປແວ່ເຂົ້າທາງໜອງປານະ. ເຮົາເຄີຍເຂົ້າໄປຢູ່ບ້ານນັ້ນ ໄປແຈກເຄື່ອງຕະກີ້. ອໍ ຢູ່ບ້ານຫ້ວຍຮອກ ເຄີຍໄປຢູ່ບໍ່ນະ? ເຄີຍ ເຄີຍໄປຢູ່. ຕັ້ງແຕ່ມານີ້ຄືບໍ່ເຫັນພໍ່ອັນນ້ອງຈັກເທື່ອ. ໄປໃສຜົວເຈົ້ານະ? ໄປຂາຍກ້ວຍແລ້ວ. ບໍ່ໄດ້ມາບໍ່? ມາວານ ມື້ວານນີ້ມາຢູ່. ທີມງານຄືບໍ່ເຫັນວ່າມາມື້ວານນີ້ ຄືບໍ່ເຫັນລາວ? ມາຄືມື້ບໍ່ມີລົດມາ. ລົດຈັກບໍ່ມີບໍ່ຢູ່ຫັ້ນນະ? ບໍ່ ລົດຖີບກໍຍັງບໍ່ມີ. ບໍ່ ໃຈດີ ລົດຈັກຄັນໜຶ່ງກໍບໍ່ມີ ລົດຖີບຄັນໜຶ່ງກໍບໍ່ມີບໍ່? ໂດຍ. ເອົາແລ້ວພີ່ນ້ອງເອີຍເນາະ. ໄປຮັບຈ້າງເຂົາກໍໄດ້ເງິນ 2-3 ແສນກໍຊື້ເຂົ້າກິນ. 2-3 ແສນກໍຊື້ເຂົ້າກິນເນາະ. ໂດຍ. ຊື້ເປັນໂລ ເປັນກະສອບ ເອົາບໍ່ໄດ້ເງິນ. ກະສອບໜຶ່ງນີ້ ແບບນີ້ຄືວ່າບຸນເອົາມາໃຫ້ນີ້ ຈັກເດືອນເອື້ອຍເບິດ? ໄດ້ເດືອນໜຶ່ງ. ປະມານເດືອນໜຶ່ງເນາະ ເຕັມທີ່ກໍປະມານເດືອນໜຶ່ງ. ເຮັດໄຮ່ໄດ້ຈັກສອບກວ່າປີນີ້ນະ? ສີ່ສອບ. ສີ່ກະສອບ. ໂດຍ. ປ້າ ເຮັດເບິດປີໄດ້ສີ່ສອບ. ເຂົ້າບໍ່ງາມ. ເຮືອນນ້ອງນຽງກໍ 10 ສອບບໍ່ນາງໂຕ? ໂດຍ. 10 ຄົນເຮັດ. ໂດຍ. ມັນບໍ່ກວ້າງບໍ່ ຫຼືວ່າແນວໃດ? ຊິຄົນງາມ ມັນມາເຂົ້າບໍ່ງາມເນາະ ເຂົ້າມັນບໍ່ຄ່ອຍນີ້. ມີໃຜມາຫາແດ່ມື້ນີ້ນາງ? ບ່າວອາຈານເດ ອາຈານລາວ ແລະກໍບ່າວເພິ່ງ. ອໍ ອາຈານລາວ. ອາຈານລາວ ບ່າວເພິ່ງ ບ່າວບຸນ ບ່າວບຸນສາລະວັນ ບ່າວບຸນບ້ານປ່າ. ໂດຍ. ອໍ ນ້ອງນິວກັບບ່າວໄລຊັ້ນໄດ້ມາ? ມາ ມາເທື່ອໜຶ່ງແລ້ວ. ຕອນເຊົ້າ ມາ ມາຕອນເຊົ້າ. ອໍ ໝາຍຄວາມວ່າເພິ່ນກັບມາລອບສອງນີ້ນະ. ໝາຍຄວາມວ່າມື້ນີ້ນີ້ລຸງມາຊ້າກວ່າໝູ່ເລີຍ. ໂດຍ. ແມ່ນບໍ່? ໂດຍ. ຊັກເສື້ອຜ້າຫຼາຍເອີຍ ບໍ່ມີຄົນຊັກໃຫ້. ຄັນວ່າງໆກໍຈ້າງໄປຊັກໃຫ້ແດ່ເດີນີ້ເດີ. ສາມສາວບ້ານເຮືອນລຸງຢູ່ບ້ານດົງນີ້ ໄປຊັກໃຫ້ແດ່ ຊິຈ້າງນະເວີຍ. ໃຄກໍຢູ່ຊື່ ບໍ່ຊັ້ນກໍໃຫ້ເຮົາຫອບມາຈ້າງໃຫ້ໂຕຊັກຢູ່ນີ້ກໍໄດ້. ໂອ້ ຢອກກັນຊື່ດອກພີ່ນ້ອງເນາະ. ຊັກເອງຮຽບຮ້ອຍແລ້ວວ່າ. ບໍ່ໄດ້ໄປໃສບໍ່ມື້ແລງ? ບໍ່ໄດ້ໄປໃສ. ຢູ່ເຮືອນວ່າຊິລ້າງຖ້ວຍ. ຮະ? ຊິລ້າງຖ້ວຍ. ເຫັນວ່າຈະໄປຫາສ່ອນຫົງສ່ອນຫອຍ. ບໍ່ ພັກຢູ່ນີ້ເມື່ອຍແລ້ວ. ໄປແຕ່ເຊົ້າພຸ້ນບໍ່ມື້ນີ້ນະ? ໂດຍ. ໄດ້ຫຼາຍແຕ່ບໍ່ມັນ? ຫຼາຍຢູ່. ປະມານຈັກຕັນ? ບໍ່ຮູ້. ຕອນໄປກົ້ນຕະກີ້ນີ້ກໍໄດ້ຫຼາຍຢູ່ບໍ່ນາງ? ຫຼາຍ. ອໍ ອັນນີ້ຄືເກັບກັນຍັງ ມັນຍັງເຫຼືອຫຼາຍເນາະ. ໂດຍ. ອໍ ມັນຂາດຫັ້ນແຫຼະພີ່ນ້ອງເອີຍ ເວົ້າງ່າຍຊະ. ເອົາ ສົມມຸດວ່າ ທາງພຸ້ນກໍກິນແຕ່ຈິຢ່າງດຽວເດ້ພີ່ນ້ອງເອີຍ ນ້ອງໃຈດີນະ. ຄືຜົວເຈົ້າໄປຮັບຈ້າງຊີ້ ຕອນແລງລາວມາບໍ່ ຫຼືວ່າລາວບໍ່ໄດ້ມາ? ລາວມາ ມາ ບາງເທື່ອກະສອງມື້. ອໍ ສົມມຸດວ່າຜົວ ລົດໃຫຍ່ເອົາ. ໂດຍ ຄັນສົມມຸດວ່າຜົວບໍ່ມາ ເອື້ອຍກໍມານອນກັບລູກສອງຄົນນີ້ນີ້. ໂດຍ. ໃຈດີນອນພຸ້ນ. ນອນຢູ່ ນອນຢູ່ນີ້ກະມັນອາຍ. ນອນຢູ່ນີ້ອາຍ. ໂອ້ ບໍ່ຕ້ອງອາຍດອກຫຼ້າເອີຍ ຊິອາຍຫຍັງເອີຍ. ອາຍເພື່ອນແບບນີ້. ຢ້ານ ນອນບໍ່ໄດ້ ບໍ່ແມ່ນລາວອາຍ. ບໍ່ແມ່ນລາວອາຍຕິເວີຍ ກໍຢາກອາຍພ້ອມຫັ້ນເດ ບໍ່ແມ່ນແຕ່ວ່າດອກ. ລາວບໍ່ອາຍດອກ ແຕ່ນອນບໍ່ໄດ້. ນອນບໍ່ໄດ້. ໂດຍ. ບໍ່ມີຄົນເຮັດ ຢາກເຮັດເຮືອນໃຫ້ໃຈດີບໍ່ເນາະ ໃຈດີເນາະ ຫຼັງໃຫຍ່ໆເລີຍເນາະນາງເນາະ. ໂດຍ. ຢາກໄດ້ບໍ່ເຮືອນ? ຢາກໄດ້. ຢາກໄດ້. ໂດຍ. ບໍ່ ລະຫວ່າງເຮືອນກັບລົດນີ້ ຢາກໄດ້ຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ເອົາເຮືອນໄວ້ກ່ອນເນາະນາງເນາະ. ໂດຍ. ພໍໄດ້ນອນ. ຊຸມເຈົ້າເຄີຍເຂົ້າເບິ່ງໃນຊ່ອງຊຸມລຸງຢູ່ບໍ່? ເຄີຍເຂົ້າເບິ່ງບໍ່ ຊ່ອງບໍ່ຕຽງ? ບໍ່ຕຽງນະ. ໂດຍ ເຄີຍເຂົ້າເບິ່ງບໍ່? ເຈົ້າເຄີຍເຫັນບໍ່ທີ່ວ່າຊຸມລຸງເຮັດເຮືອນໃຫ້ຫຼັງ ມີແຕ່ເຮືອນຫຼັງໃຫຍ່ໆ ເຄີຍເຫັນບໍ່? ໂອ້ຍ ມີຫຼາຍຄລິບ ຊຸມເຈົ້າໄລ່ເບິ່ງເລີຍ. ເຄີຍເຫັນແຕ່ຫຼາຍຄົນແຫຼະ ແຕ່ບໍ່ຈື່ເຮັດເຮືອນ. ແມ່ນບໍ່? ໂດຍ. ບໍ່ຕຽງເຮັດເຮືອນກໍເຫັນ. ບໍ່ ເພາະວ່າຢູ່ທາງນີ້ສ່ວນຫຼາຍເຂົາເຈົ້າຊິເຮັດເຮືອນໄມ້ລະໃຫ້ພີ່ນ້ອງເອີຍ. ເຮືອນຢູ່ບ້ານສະກີນີ້ກະ ໂອ້ຍ ຢູ່ບ້ານສະແລວແຮງຫຼາຍຫຼັງນະ ເປັນ 10 ຫຼັງພຸ້ນນະ. ຢູ່ບ້ານສະກີມີເຮືອນຫຍັງເກາະ? ເຮືອນໄອ້ນ້ຳ. ແມ່ນບໍ່? ເຮືອນຊື່ລະນ້ອຍ. ເຮືອນລະນ້ອຍ. ເຮືອນລະນ້ອຍ ຫຼັງໃໝ່ນີ້ບໍ່? ໂດຍ ໃຫຍ່ແຮງ. ຫຼັງໃຫຍ່ບໍ່? ອັນນັ້ນລາວເຮັດເອງລາວນັ້ນນະ. ຜູ້ບ່າວເຮັດໃຫ້ມັ້ງ ຫຼືວ່າໃດໆ ລຸງກໍບໍ່ຮູ້. ເອົາ ເຮົາບໍ່ຮູ້ເນາະເອື້ອຍເນາະ. ກໍເພິ່ນເຮັດເອງຫັ້ນນະ ຊຸມລຸງບໍ່ໄດ້ເຮັດໃຫ້. ຊຸມລຸງເຮັດໃຫ້ເຮືອນນ້ອງນ້ຳ. ເຄີຍເຫັນບໍ່ເຮືອນນ້ອງນ້ຳ? ບໍ່. ເຮືອນນ້ອງນ້ຳຢູ່ໃສ? ຢູ່ບ້ານສະກີ ຢູ່ບ້ານສະກີຫັ້ນແຫຼະ. ບໍ່ຮູ້. ເອົາ ມັນໄປໝ່ອງໂຄ້ງແມ່ນະ. ໂຕເຫັນບໍ່ໝ່ອງໂຄ້ງ? ໂຄ້ງກ່ອນຊິຮອດຂົວຫັ້ນເດ້. ແຕ່ມັນຊິຢູ່ຝັ່ງທາງນີ້ ຢູ່ເທິງໆຫັ້ນ. ເອື້ອຍລາວໜ້າຈະຮູ້ຢູ່ມັ້ງ ເຮືອນແມ່ອາດຳ ເຈົ້າຮູ້ບໍ່? ພີ່ອາດຳ. ເຮືອນບໍ່ເຄີຍເຫັນ ແຕ່ແມ່ອາດຳຮູ້ ແມ່ອາດຳ. ແມ່ອາດຳນະເຈົ້າຮູ້ເນາະ. ຕະກີ້ລາວເຮືອນລາວເຊໆ ນ້ອຍໆ ສ່ຳເຮືອນເຈົ້ານີ້ແຫຼະ. ຊຸມນ້ອງນີ້ແຫຼະເຮັດໃຫ້ຫຼັງບັກໃຫຍ່ໜຶ່ງ ຊຸມື້ນີ້ນະ ລາວຂຶ້ນຢູ່ຮຽບຮ້ອຍແລ້ວລະ. ຕະກີ້ນະເຮືອນລາວມາ ຕະກີ້ນະລູກລາວ ລົດຕຳ ອາດຳນະຖືກລົດຕຳ. ອາດຳ ຮູ້. ອາດຳ ອັນວ່າ ຮູ້ແຕ່ ບ້ານ ໂຕ ບ້ານ ດົງປະໂຕ ອັນທີ່ລາວຍ່າງກະເພັບກະເພັບ. ພີ່ກະ ຜົວລາວແບບວ່າແຂນກຸດ ແມ່ນບໍ່? ແມ່ນບໍ່? ຜົວລາວ ຜົວແຂນກຸດຕິ? ບໍ່ແມ່ນ ຜົວແຂນກຸດຄົນໃດວະ? ບໍ່ແມ່ນລະ ຕາບອດ ຕາບອດ. ອັນນັ້ນນະບໍ່ແມ່ນນະເນາະ. ແມ່ອາດຳນີ້ລາວຊິໄປ ລາວໄປຂາຍໜໍ່ໄມ້ຕະຫຼອດເນາະເນາະ. ຮູ້ແຕ່ລູກລາວຊື່ດຳ ລົດຕຳບ່ອນຊາຍແດນຫັ້ນນະ. ທີ່ຂາຫັກຫັ້ນນະ. ຕອນນີ້ລາວບໍ່ໄດ້ຂາຫັກແລ້ວ. ຕອນນີ້ລາວບໍ່ໄດ້ຂາຫັກ ແຕ່ລາວຂາເປ. ມີສອງຄົນນີ້ເນາະ ເອື້ອຍເນາະ ລູກເນາະ. ຄືເອົາຫ່າງກັນແທ້ ຄືບໍ່ເອົາໃກ້ໆກັນເລີຍ? ມີຫຼາຍກວ່ານີ້ບໍ່ ຫຼືວ່າ ສອງຄົນນີ້ ມີສະເພາະສອງຄົນນີ້? ອໍ ໄດ້ເນາະ ໄດ້ໃຈດີແລ້ວກໍຄຸມກຳເນີດບໍ່ ຫຼືວ່າບໍ່ໄດ້ຄຸມ? ນີ້ກະເອົາພໍ່ເຂົາໃຈດີນີ້ກະຢ່າກັນໄດ້ປີໜຶ່ງ ກັບເອົາຜົວເກົ່າ. ກັບມາເອົາຄົນເກົ່າ. ຕ່າງພໍ່ ສອງຄົນ. ອໍ ຕ່າງພໍ່ ແຕ່ຄຸນແມ່. ອໍ ໂດຍ ໂດຍ ໂດຍ. ລາວປະກັນຕັ້ງແຕ່ໃຈດີນ້ອຍໆ ແລ້ວກໍກັບຄືນອາຍຸ 12 ປີ ຕອນນີ້ຊິ ດຽວ ດຽວ ເວົ້າໃຫ້ເຂົ້າໃຈໜ້ອຍໜຶ່ງດຽວ. ເອື້ອຍເນາະ ເອົາກັບພໍ່ໃຈດີນີ້ ໂອ້ຍ ດຽວບໍ່ເປັນຫຍັງ ບໍ່ ເອື້ອຍເອົາກັບພໍ່ໃຈດີແລ້ວ ບັດນີ້ເລີກກັນເນາະ ອັນນະ ເລີກກັນໄປແລ້ວນະ ເລີກກັນໄດ້ 10 ປາຍປີເນາະ ໄອ້ຕະປູດເນາະ ແລ້ວກັບມາເອົາພໍ່ໃຈດີຄືເກົ່າ. ອໍ ກັບພໍ່ດຽວກັນແລ້ວຫວາລະ? ພໍ່ຕາ ຫຼານມັນເນາະ ຜູ້ນີ້ພໍ່ລາວຢູ່ພຸ້ນ ຜູ້ນີ້ລະພໍ່ລາວຢູ່ ໂອ້ ມັນຕາມໄປເຍືອນເນາະ ຕາມ ໂອ້ ຄືເຈົ້າເລີກກັບພໍ່ຄົນນີ້ແລ້ວ ພໍ່ຄົນນີ້ແລ້ວກໍເລີກແລ້ວກໍ ລາວຄົບກັບ ແລ້ວກໍຄົບກັບພໍ່ຄົນ ອັນນີ້ ໄດ້ ແລ້ວເລີກກັບພໍ່ຄົນນີ້ ພວກເຂົາອັນນັ້ນ ຢູ່ກັບເຂົາ 3 ເດືອນ. ອໍ ພໍ່ເຂົານີ້ກັບຄືນ ພໍ່ເຂົານີ້ກັບຫາເມຍເຂົາ ບໍ່ ກັບນີ້ ພໍ່ເຂົາໃຈດີ ແປວ່າພໍ່ໃຈດີແຫຼະ ຢາກກັບຄືນດີກັບແມ່ ພວກເຂົານີ້ ໂດຍ ໂດຍ ແລ້ວບັດທີນີ້ນະ ຄືອັນນີ້ນະ ເອື້ອຍນະ ໄດ້ຜົວໃໝ່ແລ້ວ ເລີກກັນກັບຜົວໃໝ່ນະ ແລ້ວກັບມາເອົາກັບພໍ່ໃຈດີຄືເກົ່າຊຸມື້ນີ້. ອໍ ໂອ້ ງົງໆ ພີ່ນ້ອງເອີຍ ຄືລາວເລີກກັນໄປແລ້ວຕອນນັ້ນນະເນາະ ເລີກກັນໄປຮຽບຮ້ອຍແລ້ວ ບັດນີ້ໃຈດີໃຫຍ່ແລ້ວ ແລະເອື້ອຍກໍໄປພໍ້ພໍ່ຜູ້ນີ້. ໃຈດີລ້ຽງຜູ້ດຽວ. ໂອ້ ເອື້ອຍລ້ຽງຜູ້ດຽວເລີຍ. ແຕ່ກີ້ຫັ້ນໃດ ຫາແຕ່ກັບມາຄົບກັນ ປະກັນໃຈດີຈ້ະປີໜຶ່ງ ປະກັນໃຈດີປີໜຶ່ງ. ອໍ ໂດຍ ໂດຍ ອັນນີ້ນີ້ ໃຈດີນີ້ເອື້ອຍລ້ຽງຜູ້ດຽວເລີຍ ລ້ຽງມາຜູ້ດຽວຕະຫຼອດເລີຍ. ແລ້ວບັດທີນີ້ຫາແຕ່ກັບມາຄົບກັບພໍ່ໃຈດີໃໝ່ນີ້ໄດ້ຈັກປີແລ້ວ? ຫາແຕ່ກັບມາໄດ້ປີໜຶ່ງ. ໂອ້ ແຕ່ກີ້ນະ ເອົາ ໂອ້ຍ ລູກຫຼ້າ ນີ້ກະດື້ເນາະ ນີ້ກະໄດ້. ອໍ ແຕ່ຜູ້ນ້ອຍໆນີ້ນະ ຄືລູກພໍ່ຕ່າງເນາະ ແລ້ວເຈົ້າເລີກໄປແລ້ວ ເລີກໄປແລ້ວ ກໍເລີຍກັບມາຄົບກັບພໍ່ໃຈດີຕໍ່. ໂດຍ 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 ກໍນຶກວ່າພໍ່ດຽວແມ່ດຽວ ບໍ່ແມ່ນເນາະ ເລີກລາກັນໄປແລ້ວກັບມາຄົບກັນໃໝ່. ເຂົ້າໃຈຜິດໜ້ອຍໜຶ່ງພີ່ນ້ອງເອີຍ ລຸງກໍໄດ້ ກໍນຶກວ່າເພິ່ນຄືເອົາຫ່າງແທ້ ປົກກະຕິຄົນຢູ່ພີ້ນີ້ຊິເອົາ ຄັນໃຈດີ 12 ຕ້ອງມີນ້ອງ 11 ຫັ້ນນະ. ອັນນີ້ນີ້ ນ້ອງຈັກປີກໍລະ? 3 3 ປີ. ນາຍນຳເດີ ອ້າຍນາຍ 3 ປີ. ອັນນີ້ 3 ປີບໍ່ນີ້ນະ? ບໍ່ນ້ອຍ ເຢ້ຕາຍນັກແລງ ອະໄລເຍອະໆຈ້າ ໄປໃສອັນນັ້ນນະ? ອໍ ກໍເລີຍໄດ້ຫ່າງກັນເນາະ ກັບມາໃໝ່ນີ້ຍັງບໍ່ຮູ້ວ່າຊິເອົາອີກບໍ່ບັດນີ້? ຢ່າບອກນະວ່າຢູ່ມີນ້ອງອີກແຫຼະ. ບໍ່ ລາວບໍ່ມີ ບໍ່ມີບໍ່? ບໍ່ເອົາແລ້ວ. ສ່ຳນີ້ກໍພໍແລ້ວເນາະ ລ້ຽງບໍ່ໄຫວລາວວ່າ. ບໍ່ມີເຂົ້າບໍ່ມີນ້ຳ ບໍ່ມີເຂົ້າມີນ້ຳລ້ຽງບໍ່ໄຫວ. ໂດຍ ເດ້ ໃຈດີໃຫຍ່ມາຫາເງິນເກັ່ງໆກໍໄດ້ນັ້ນໆເນາະ. ແມ່ນຫຍັງເດ້ເນາະ? ຮະ? ເອົາມືໄປໃຫ້. ຄືນີ້ຄືຂ້ອຍບໍ່? ແມ່ນ ເອົ້າ ຄືກໍຄືຂ້ອຍເນາະ. ໄປເດີ ປອຈປີ ໄປເດີ. ອັນນີ້ຂອງໃຜ? ອັນນີ້ຂອງໃຜ? ເບາະ ຮະ? ຂອງຈ້າ ຂອງຈ້າ ຂອງກິນລະວ່າ ລະວ່າຂອງລາວກິນ. ອັນນີ້ກໍລ້ຽງຜູ້ດຽວ ອັນນີ້ກໍລ້ຽງຜູ້ດຽວ. ເດັກມາຮອດເດືອນໜຶ່ງ ລ້ຽງຜູ້ດຽວ. ໄລ່ອອກຄອດອອກມາໄດ້ເດືອນໜຶ່ງ ເພິ່ນເລີກເລີຍ. ໂດຍ ອໍ ວາດສະໜາເອື້ອຍນີ້ກໍໄດ້ລ້ຽງລູກຜູ້ດຽວຕະຫຼອດເນາະ. ອັນນີ້ກໍໃຫຍ່ເປັນສາວແລ້ວ ພໍ່ຈັ່ງກັບມາ ມັນກໍບໍ່ຄ່ອຍຄຸ້ນປານໃດເນາະ ແມ່ນບໍ່? ກໍບໍ່ຄ່ອຍສະໜິດກັບພໍ່ປານໃດເນາະ ເພາະວ່າເພິ່ນໃຫຍ່ແລ້ວເນາະ. ສະໜິດກັນຢູ່ບໍ່ ໃຈດີກັບເຈົ້າກັບພໍ່ເຈົ້າ? ພໍ່ມັນບໍ່ໄດ້ເອີ້ນນະ ພໍ່ໄດ້ ມັນເອີ້ນວ່າພໍ່ແຣະ. ໄດ້ຢູ່ຈ້າ. ມັນບໍ່ສະໜິດບໍ່ນາງ? ມັນບໍ່ຄຸ້ນເຄີຍເນາະ. ບໍ່ເຄີຍແຕ່ນ້ອຍ. ໂດຍ ເພິ່ນບໍ່ໄດ້ຢູ່ນຳເຮົາມາແຕ່ນ້ອຍນະ ແບບວ່າ ອັນນີ້ ຄືອີນາງນີ້ນະນີ້ ແມ່ມາບາງທີແລ້ວຊິເອີ້ນແມ່ເປັນນະເນາະ. ຊັງຄືກັນ ຊັງ. ນິວເອີຍ ມາແມ່ ມາແມ່. ເອົາດອກໄມ້ມາໃຫ້ຜູ້ສາວແດ່ ຜູ້ສາວວ່າຢາກໄດ້ດອກໄມ້. ນ້ອງນິວວ່າ ນ້ອງອັນວ່າໃຈດີວ່າ ໄອ້ນິວບໍ່ຊື້ດອກໄມ້ມາໃຫ້ບໍ່ ວ່າຊັ້ນວ່າ. ເຊາະອະໄລນະ ພາຍດຽວ. ໂອ້ ເຂົ້າສຸກແລ້ວ ຈັກນາງມາຊ່ວຍເຂົ້າໄດ້ລະ ໄປເລີຍ. ໄດ້ພີ່ເລີກິນມື້ນີ້ບັດນີ້. ດຽວເຕະແລ້ວກໍເຊົາ. ຄືເຮັດບັນໄດໄດ້ລູກຫຼ້າ? ໂອ້ຍ ບັນໄດ ບໍ່ມີບັນໄດ. ໂຢ ນັກຕອກໜ້ອຍເປະ ມາ ເອົາດຽວໜ້ອຍ. ເຊີໄດ້ເວີຍ. ຫາຊື້ປາແດກຂວດກໍບໍ່ໄດ້ມີເດ້ ປາແດກຂວດນະ. ດຽວມື້ອື່ນຊິຊື້ປາແດກຂວດມາໃຫ້ໃຈດີຕຳບັກຫຸ່ງໃຫ້ກິນເດີ ໃຈດີເດີ. ເທົ່າໃດລະ? ນ້ຳຮ້ອນໄດ້ນາງເອີຍນະ. ໄປເລີຍ ເກັບອັນ ຊື້ປາແດກຂວດມາບໍ່ມີ ເອົາເກັບເຂົ້າໄວ້ເດີນີ້ນະ. ມື້ອື່ນຈັ່ງຕຳ ມື້ອື່ນຈັ່ງຕຳ. ຂອບໃຈເດີນະບ່າວເດີ. ໂດຍ ມື້ອື່ນຈັ່ງຕຳມັນບັກຫຸ່ງນະ ຊິຕ່ອຍມາແຕ່ເຮືອນດອກ. ມື້ນີ້ຂຶ້ນບໍ່ໄດ້ ເຮີ້ຍ ຢູ່ຜູ້ດຽວ ເຮົາຢ້ານຕົກ. ສູງຊ່ຳເຮີ້ຍ ສະປາຍໝາກກະເສກນີ້ ສະປາຍໝາກກະທິນຫັ້ນນະ. ໝາກກະທິນບໍ່? ໝາກກະທິນ ມັນສູງກະດໍ້ເວີຍ. ເອົາ ໄປແມ່ ໄປແມ່ ໄປຫາໄອ້ນິວແມ່. ຕົກໃສ່ປ່ອງນີ້. ຮະ? ຕົກ ຕົກປ່ອງນີ້ ຕົກປ່ອງນະ. ເຫັນແຕ່ຫົວ. ໂດຍ. ໃສ່ກະປ່ອງໃດກໍ ສອງປ່ອງນະ ເບິ່ງໜຶ່ງນະ ປ່ອງນະເນາະ. ເອີ ໜຶ່ງຢູ່ລຸ່ມ ຂ້ອຍວ່າ ໂອ້ຍ ຂ້ອຍວ່າຕາຍ. ເອົາເອື້ອຍ ຕັ້ງແຕ່ພໍ່ໃຈດີບໍ່ທັນໄດ້ກັບມາຕະກີ້ນະ ເອື້ອຍອັນວ່າ ຢູ່ກັບໃຜນັ້ນນະ? ຢູ່ຜູ້ດຽວ ຢູ່ຫຼັງນີ້ຜູ້ດຽວເລີຍ. ໂດຍ ຊຸມເຮົາກໍກາຍໄປກາຍມາຢູ່ເດ້ເອື້ອຍເອີຍ ຫຼັງເຮືອນເຈົ້ານີ້ນະ ແຕ່ວ່າຊຸມເຮົາບໍ່ເຄີຍແວ່ ຊຸມເຮົາຄິດວ່າບໍ່ມີຄົນຢູ່ນີ້ນະ. ຊຸມເຮົາບໍ່ເຄີຍເຫັນເອື້ອຍຢູ່ຈັກເທື່ອນະ ກໍເລີຍວ່ານີ້ ໂອ້ຍ ຄັນເຫັນຢູ່ຕະກີ້ກໍເຂົ້າມາຫາແຕ່ເຫິງແລ້ວ. ສອງຄົນ ສອງຄົນລ້ຽງຜູ້ດຽວເນາະ. ແມ່ເຖົ້ານະລ້ຽງຊ່ອຍ. ໂດຍ ແມ່ເຖົ້າລ້ຽງຊ່ອຍແດ່. ຜູ້ນ້ອຍໆນີ້ກໍເອື້ອຍລ້ຽງຜູ້ດຽວ. ຕອນນັ້ນນະເຮັດຮັບຈ້າງຫຍັງ ເລື່ອງລ້ຽງລູກນະ? ໄປຮັບຈ້າງເຜົາສຽງຫຍ້າ. ຮັບຈ້າງສຽງຫຍ້າ ປູກມັນປູກຫຍັງຊີ້ແຫຼະເນາະເອື້ອຍເນາະ. ເອີ ລະເຂົ້າລະເປ. ໂດຍ ມື້ໜຶ່ງ ມື້ລະແສນ. ເປ ນ້ອງ ນ້ອງເດົາລະເປ ນາຍນ້ອງລະ ຍັງ ມື້ຕາເປົາ ມື້ລະເອົາ ຕອນນັ້ນ. ເດົາກີ້ ເດົາແມ່ລ້າງດູດອັນ. ເພິ່ນຖາມແມ່ເພິ່ນໄດ້ວ່າຊິເອົາໃສ່ຊະເບາະ? ໂດຍ. ພໍເພິ່ນກັບມາ ພໍ່ແທ້ໆເພິ່ນໄດ້ແມ່ນບໍ່ເອື້ອຍ ຊຸມື້ນີ້? ພໍ່ແທ້ໆແຫຼະ. ພໍ່ແທ້ໆກັບມາ ເພິ່ນເອີ້ນພໍ່ເພິ່ນຢູ່ບໍ່? ບໍ່. ລາວເອີ້ນວ່າແນວໃດກະ? ເອີ້ນພໍ່ແຫຼະ. ພໍ່ແຫຼະ ພໍ່ແຫຼະນີ້ຄືວ່າພໍ່ແນວໃດ? ແປເປັນພາສາລາວນີ້ຄືຫຍັງ? ພາສາລາວເຮົານີ້ວ່າແນວໃດ ພໍ່ແຫຼະນີ້? ດຽວຕ້ອງຖາມອີນາງແຕງກິ່ງ ບໍ່ແຕງກິ່ງ ພໍ່ແຫຼະນີ້ແປວ່າຫຍັງລູກຫຼ້າ? ບໍ່ ພໍ່ແຫຼະນີ້ ໂດຍ ແປວ່າຄົນຂີ້ຮ້າຍ. ຄົນຂີ້ຮ້າຍ ອໍ ເນາະ ອໍ ພໍ່ແຫຼະນີ້ຄືພໍ່ປະ ພໍ່ຂີ້ຮ້າຍ. ພໍ່ຂີ້ຮ້າຍ ເອີ ເຂົ້າໃຈລະ ເຂົ້າໃຈລະ. ເອີ້ນຊື່ແຫຼະ ເຂົາເອີ້ນຊື່. ອໍ ຊື່ອະແຫຼະ. ຊື່ແທ້ ຊື່ພິມ ຊື່ແທ້ຊື່ພິມ. ບໍ່ ສົມມຸດວ່າເວົ້າວ່າຂີ້ຮ້າຍນີ້ ພາສາຢູ່ພີ້ ເພິ່ນວ່າ ຮະ ເຊົາ. ໂດຍ. ເຊົາ ເຊົານີ້ຄືຂີ້ຮ້າຍ. ໂດຍ. ງາມເດ້ຊະລະ. ງາມອໍ. ເອີ ລຸງກໍລືມພີ່ນ້ອງເອີຍ. ອໍ ເຊົາ ເຊົານີ້ຂີ້ຮ້າຍເນາະ. ໂດຍ. ຄັນເຊົາລຶເດ້ຊະ? ເຊົາລຶ. ຂີ້ຮ້າຍຫຼາຍ. ຂີ້ຮ້າຍຫຼາຍ ຂີ້ຮ້າຍອີ່ຫຼີ. ເອີ ອໍລຶເຈົ້ານະເນາະ ເຈົ້ານະອໍລຶ. ອໍລຶ ອໍລຶ ເອີ ເຈົ້າເຂົ້າເລີຍ. ໄດ້ບອກນ້ອງເພິ່ນວ່າຊິຊື້ຄົກມາໃຫ້ ຫາຊື້ສາກເບິດບ້ານດົງບໍ່ມີເວີຍເຮີ້ຍ ງຶດ. ເອົາຂີ້ເລີຍ. ບໍ່ມີເລີຍລະ ບໍ່ມີ ບ່າວຖາມຫາເບິດລະ ບໍ່ມີຈັກອັນເລີຍ. ນີ້ ເຈົ້າຊິໃສ່ໃສ່ໄວ້ນະ. ອໍ ເຂົ້າກັບແມ່ເຂົ້າໃຫ້ ຕິບເຂົ້າກໍບໍ່ມີບໍ? ດຽວເຮົາຢາກຖາມເຈົ້າແດ່ ຖ້ວຍບ່ວງຢູ່ເຮືອນນີ້ມີຈັກໃບ? ຢ່າບອກເດີວ່າມີຊ່ຳນີ້ນີ້. ບ່ວງລະ ທຳມະດາບ່ວງ ອັນໜຶ່ງ ບ່ວງອັນດຽວ. ໂດຍ ແລ້ວ ຖ້ວຍເດ້ຊະ? ຖ້ວຍສອງອັນ ຖ້ວຍສອງອັນ ບ່ວງອັນດຽວ. ໂດຍ ແມ່ເຖົ້າເອົາໃຫ້. ໂດຍ ໂດຍ ໂດຍ. ໂດຍ ຫຍັງ ເຂົ້າຮຽນພໍເລີຍ. ອໍ ເຂົ້າຮຽນພໍເລີຍ. ໃສ່ຕິບແຫຼະ. ຕະບາອື່ນ ເຈາະນາຍເລີຍ ຕັ້ງແຕ່ເມື່ອແກ ໂອ້ຍ ແປະເລີຍ. ແປະເລີຍນີ້ຄືຫຍັງ ລົ້ນສະເພາະ? ພໍເລີຍ ພໍ ພໍເລີຍ. ໂດຍ ໂດຍ. ໝາຍຄວາມວ່າເຮືອນອັນວ່ານ້ອງແຕງໄທນີ້ ອັນແຕ່ກີ້ນີ້ຕັ້ງມາແຕ່ເຫິງແລ້ວບໍ່ລະ? ອໍ ເພາະວ່າມັນເສົາມັນເລີ່ມເກົ່າແລ້ວພີ່ນ້ອງເອີຍເນາະ ແຕ່ດົນເຕີບແລ້ວ ແຕ່ວ່າຕັ້ງຂຶ້ນມາແລ້ວກໍບໍ່ໄດ້ມີຕໍ່. ຫຼານນອນຢູ່ຫຼັງໃດຊະ? ນີ້ ນີ້ເບາະ ເຮືອນຫຼັງນີ້ເບາະ? ໄຟຟ້າກໍບໍ່ໄດ້ມີໃຊ້ເລີຍ. ໂດຍ ເຮືອນຫຼັງນັ້ນຂອງໃຜຊະລູກ? ອໍ ຂອງຄົນອື່ນ. ໂດຍ ບໍ່ແມ່ນພີ່ນ້ອງເຈົ້າບໍ່? ບໍ່ແມ່ນ. ໃຊ່ແມ່ເຈົ້າຄົນໃດ? ຄົນນີ້ບໍ່? ໂດຍ ແມ່ເຈົ້າກໍຍັງອໍຢູ່ເນາະ. ແມ່ເຈົ້ານີ້ຍັງອໍຢູ່ພີ່ນ້ອງເອີຍ ແມ່ນ້ອງເພິ່ນຍັງບໍ່ໄດ້ເຖົ້າປານໃດ. ເຈົ້າເປັນລູກຄົນແລກບໍ່ລະ? ໂດຍ ອໍ ອີ່ຫຼ້າເປັນລູກຄົນແລກ. ກິນນ້ຳນີ້ ເອົານ້ຳໃສກິນນີ້ນະ? ນ້ຳຢູ່ຫັ້ນບໍ່? ໂດຍ ມັນໄຫຼມາແຕ່ພູບໍ່ເອື້ອຍ? ໂດຍ ຢູ່ໝ່ອງທີ່ມັນໄຫຼມາ ຕົ້ນກຳເນີດມັນນະ ມັນເປັນແບບໃດ? ມັນເປັນໜອງບໍ່ ຫຼືວ່າເປັນຫຍັງ? ເປັນເຂື່ອນ? ເປັນນ້ຳຫ້ວຍ ນ້ຳຫ້ວຍ ເປັນນ້ຳຫ້ວຍເລີຍ. ໂດຍ ແຕ່ເພິ່ນຕໍ່ຢູ່ຫັ້ນບັດນີ້ນະ. ໂດຍ ໄກ ໄກບໍ່ລະ? ໄກເຕີບ ຢູ່ໃສ? ຢູ່ພູພຸ້ນ ຢູ່ພູ ໄດ້ 3 ຫຼັກ 3 ຫຼັກ. ໂດຍ 3 ຊົ່ວໂມງ ຄັນຍ່າງກໍປະມານ 2 ຊົ່ວໂມງ 3 ຊົ່ວໂມງພຸ້ນແຫຼະເນາະ. ໂດຍ ດຽວແມ່ ດຽວແມ່ ໂດຍ ໂດຍ ແມ່ຕັ້ງຢູ່ຈູດ ບໍ່ໄດ້ຊື້ຫຍັງມາຝາກເລີຍເດີ ມື້ນີ້ເດີ ຊື້ແຕ່ຄົກຫັ້ນເດີ. ເພາະວ່າຄິດວ່າໄດ້ແລ້ວດອກໄມ້ນະ ກໍເລີຍບໍ່ໄດ້ຊື້ມາຝາກ. ຄັນວ່າຄິດວ່າຍັງບໍ່ທັນໄດ້ໄດ້ນີ້ ໂອ້ຍ ຊື້ມາຝາກແລ້ວ. ບໍ່ຊັ້ນກໍຖ້າເອົານຳໄອ້ນິວເດີ ຖ້າເອົານຳໄອ້ນິວຫັ້ນນະ. ເອົາ ຊິຢາກອາຍຫຍັງນະ? ວ່າຊິເຈົ້າຢາກອາຍຫຍັງນີ້? ເວົ້າເລື່ອງໄອ້ນິວວ່າຢາກອາຍວ່ານີ້ ພີ່ນ້ອງເອີຍ ສາມສາວນີ້. ໂດຍ ພໍຫຍອກນ້ອງເພິ່ນເນາະ. ໂອ້ຍ ປືນແປະ ມາຢູ່ຕາມໜັງຢ່າງ ຈູດລະມາ ຫຍັງເກາະ ແປະ ແປະນີ້ຄື ລະວ່າປືນແຕ່ມືໃຫ້ຈັບ. ໄມ່ກລັ້ນຈັນເດ. ອໍ ໄປ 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 ຍ່າງໄປ ຊິໄປໃສຕໍ່ບັດນີ້? ບໍ່ລະ ຊິໄປໃສນີ້? ບໍ່ໄດ້ໄປໃສບໍ່? ໂອເຄ ຊັ້ນໄປ ເອົາ ສະບາຍດີເດີ ສະແດງເດີ. ສະບາຍດີ ສະບາຍດີ. ເອົາໄມ້ ໄມ້ແດ່ ມາ ໄມ້ ໄມ້ແດ່. ຫົວພຽງຫົວເລີຍ ສາມສາວນີ້ເນາະ. ໂອ້ ສ່ຳກັນເລີຍ ແຕ່ວ່າອາຍຸຊິບໍ່ສ່ຳຄົນນີ້. ພໍດີວ່າຊື້ອັນຄົກນີ້ມາໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ມີແຕ່ວ່າລຸງຊິເມືອເຮັດກິນກ່ອນ ທາງບ່າວນິວເພິ່ນຖ້າແຫຼະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳລວຍ ສຸຂະພາບພະນາໄມແຂງແຮງ ສະບາຍດີ ໄປແລ້ວພີ່ນ້ອງ ບາຍບາຍ ສະບາຍ.